ບາບີຄິວ ໄກ່ນ້ອຍ. ພີ່ນ້ອງເອີຍ ມື້ນີ້ມີພີ່ນ້ອງມາຢາມ ມີຮຽນພະຄຳພີ. ໂຄວິດເດ້ເອີຍ. ອັນນີ້ສີພັນລະຍາຄືຍິ້ມແດ່ ຄືມາໃສ່ສີບໍ່ແຈ້ງເຮີ້ຍ. ບໍ່ໄດ້ຕາຍໄຟ. ໂອ້ ໄທບ້ານນີ້ເວົ້າຄັກ ຄັນບໍ່ແຈ້ງນະ ແມ່ນບໍ່ໄດ້ຕາຍໄຟ. ບໍ່ງຸ້ມເດີ. ຂ້ອຍເປ້ງຕອນນັ້ນ ເອົາລົງເດີ ເອົາໄຟ ໄຟລົງໃສ່ ມັນຊິໄດ້ ມັນລັອກ ມັນຕ່ຳສຸດແລ້ວ ໄຟມັນຕ່ຳສຸດແລ້ວ ມັນກະດຳແລ້ວ ເຮົາໃສ່ ໃສ່ໄວ້ ໃສ່ໄວ້ ບໍ່ ປີ້ງໄກ່ ເນຍເນາະ. ໂອເຄ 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 ແຊບຢູ່ດອກ ບໍ່ໄໝ້ຄົນສຸກດອກເນາະ. ເມຍວ່າຢ້ານໄໝ້ຄົນສຸກ. ໂອ້ຍ ທຳມະຊາດອີ່ຫຼີນີ້ພີ່ນ້ອງເອີຍນີ້ ຕົ້ນຂີ້ຫູດ ພາສາລາວເອີ້ນຂີ້ຫູດ ພາສາໄທເອີ້ນມະກຮູດ ງາມ ປຸ໋ຍທຳມະຊາດ ໃສ່ປຸ໋ຍທຳມະຊາດ ປຸ໋ຍໝາກໄມ້ ໝາກໄມ້ໄວ້ ໂອ້ຍ ງາມຫຼາຍ ຕົ້ນໝາກກະທັນ ຢູ່ອາເມລິກາກໍມີຕົ້ນໝາກກະທັນ ອັນນີ້ແມ່ນຕົ້ນພລັມ ດອກເຕັມແຕ່ບໍ່ມີໝາກກິນ ແຕ່ວ່າໝາກກະທັນນີ້ ງ່າເອັນໝົດທຸກຄູ່ງ່າ ແຕ່ວ່າຫຼົ່ນໝົດລະ ໃກ້ຊິຮອດລະດູໜາວລະ. ໂອ້ຍ ງາມ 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 ອອນຕອງ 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 ເບິ່ງສຸດຍອດ ນັ່ງປີ້ງຢູ່ນີ້ແຫຼະ. ບໍ່ຄືປີ້ງໄກ່ບ້ານນາປົງ ແຕ່ວ່າແຊບ. ຮັບຮອງວ່າແຊບຄັກໆ ອູ້ ສີເຂັ້ມຂຸ້ນ ອູ້. ມັນຕ້ອງດຸປີ້ນເນາະ ແມ່ນບໍ່ພີ່ນ້ອງ? ຕ້ອງດຸປີ້ນ ມັນຈັ່ງຊິງາມ. ປີ້ງໄກ່ບໍ່ເກັ່ງ.